ອອກຈາກວັງວຽງນະ ຊິຂຶ້ນທາງເໜືອໃນສະດຳພູຄູນໄດ້ບັດນີ້ ຂຶ້ນໄປທາງສະດຳພູຄູນພຸ້ນແຫຼະ ຫຼວງພະບາງ. ວ້າຍ ມີຕຳຫຼວດມາລັດຢູ່ນີ້ອີກ. ຕຳຫຼວດຫາເງິນ. ທາງຂຶ້ນສະດຳພູຄູນ ໂຮງແຮມ ຖືວ່າໂອເຄເດ້ນີ້ນະ ຕ້ອນຮັບແຂກຄົນມາທ່ຽວນະ. ຂຶ້ນພູໄດ້ບາດນີ້. ຄັກ. ໂອ້ ລົດນ້ອຍນີ້ຄັກເວີຍ. ຄືຊິຄັກ. ສູງເຕີບເນາະ ພູເຮົາຂຶ້ນເນາະ. ເຊັດ. ອ້າວ ແອັກຊີເດັນຕິບໍ່? ລົດມາຕັນທາງ. ໂອ້ ອັນນີ້ຕ່ຳ. ໃກ້ຮອດຈຸດໝາຍແລ້ວ ຈຸດໝາຍປາຍທາງ. ໃກ້ເຖິງຈຸດໝາຍປາຍທາງແລ້ວ. ໂອ້ ໄວຂະໜາດນັ້ນເລີຍ ໝ່ອງຈອດລົດ. ແມ່ນໝ່ອງຈອດລົດບໍ່ນີ້? ໂອ້ ໄວຂະໜາດ. ຍັງບໍ່ທັນພໍ ເຮົາມາຕື່ມໃຫ້ເຂົາອີກ. ຍັງບໍ່ທັນແລ້ວຫັ້ນນະ ມັນຍັງຂາດຢູ່ໜ້ອຍໜຶ່ງອະ ມາຕື່ມອັນນະ ມາຕື່ມໃຫ້ເຂົາມາຖະໜາແລ້ວນະບັດນີ້. ບໍ່ເປັນຕາທຸກ ອັນນັ້ນເອງກໍບໍ່ເປັນຕາອຸກໃຈຢູ່ນະ. ຕື່ມໃຫ້ເຂົາ ຍັງບໍ່ທັນແລ້ວປານໃດ. ບ່ອນທ່ອງທ່ຽວ ເຂົາຮັບບໍລິຈາກ ບໍລິຈາກຊ່ອຍເຂົາກ່ອນ ເຮັດຕຶກເຮັດຫຍັງ ຍັງບໍ່ທັນແລ້ວກໍມີ. ຄົນລາວເຮົາ ຢູ່ແຖວນີ້ໃຈບຸນຫຼາຍ ໃຈບຸນໃນວັດນີ້ ເຂົາເຈົ້າໃຈ ວັດນີ້ ໂອ້ ທານນີ້ແບບ ອຸດໜູນກັນແບບ ແບບຈົກຖົມຫູເມືອນະ. ເຂົາມາທານຢູ່ວັດພູຊຽງໂຊກ. ເຂົາວ່າ ຕົວຢ່າງວ່າຖືເງິນມາ 10,000 ນີ້ ເບິດ 10,000 ແລ້ວ ມີສ້ອຍ ມີແຫວນ ມີຫຍັງນີ້ ປົດເອົາບໍ່ຮູ້ເມືອອີກ. ເຫັນບໍ່ ມັນຈະເລີນ ມັນສ້າງນີ້ ຕຶກຮ້ານບ້ານເຮືອນ ເຫັນບໍ່ ອ້ອມແອ້ມແຖວນີ້ມັນຈະເລີນ. ຍ້ອນຫຍັງ? ຍ້ອນຄົນລາວເຮົາໃຈບຸນຢູ່ ບໍ່ວ່າແຕ່ຢູ່ມຸມໂລກໃດນະ ຄົນລາວເຮົານີ້ ຢູ່ທຸກມຸມໂລກນີ້ ໃຈບຸນເບິດ. ໃຈບຸນໃຫ້ວັດ ໃຫ້ວັດ ວັດຊຽງໂຊກ. ມັນຈະມີວັດຊຽງໂຊກນີ້ ໄປເບິດທຸກບ່ອນ. ນີ້ເອົາບັນຍາກາດວັດຊຽງໂຊກມາຝາກ. ກຳລັງເຂົ້າຮອດວັດ. ບໍ່ມີໃຜເປັນເຈົ້າຂອງ ທຸກຄົນເປັນເຈົ້າຂອງນຳກັນ. ສະນັ້ນການກິນການທານບໍ່ມີກຳນົດ. ຄົນກໍແປກເດ້ ເຂົ້າມາໃນນີ້ນີ້ ເລື່ອງເງິນເລື່ອງຄຳນີ້ຂອງນອກກາຍ ບໍ່ຕາຍຫາໄດ້ ເພິ່ນວ່າ. ມີກິນມີທານໃຫ້ທານໄປໂລດ. ທານຫຼາຍແຮງເດ້ ທານຫຼາຍແຮງເດ້ ແຮງໄດ້ບຸນຫຼາຍ. ຕຶກຈັກຊັ້ນເນາະ? 10 ກວ່າຊັ້ນ 20 ກວ່າເນາະ 20 ກວ່າຊັ້ນ. ຍ້ອນສີມືຄົນລາວເຮົານີ້ ຄົນໃຈບຸນ. ພວກຄົນລາວເຮົາໃຈບຸນ ຄົນລາວມາປັດອົກປັດໃຈຢູ່ນີ້ແຫຼະ. ເຂົາບໍ່ໄດ້ຂໍຮ້ອງ ເຂົາບໍ່ໄດ້ຂໍແຜ່ຂໍທານນະ ເຮົາໃຫ້ເອງ ໃຫ້ດ້ວຍໃຈ. ເມື່ອຮອດບ້ານຍັງຄຶດຮອດຫາມັນ. ໃຫ້ດ້ວຍໃຈ. ໄດ້ມານັ່ງຢູ່ກາງແສງໄຟ. ນີ້ເຂົ້າແລ້ວ ນີ້ບ່ອນຈອດລົດນີ້ ສົມທີ່ເຮົາບໍລິຈາກມາ ເຂົາເຮັດສົມອີ່ຫຼີ ບໍ່ຮົ່ວບໍ່ໄຫຼນະ. ເງິນແບບເຮົາໃຫ້ມາແບບສະບາຍໃຈ ບໍ່ມີຮົ່ວມີໄຫຼ. ບ່ອນຈອດລົດຈອດລາງສະບາຍ ເຂົາເຮັດໃຫ້ພວກເຮົາ. ເອົາໄວ້ເທົ່ານີ້ກ່ອນ ຫາບ່ອນຈອດລົດຈອດລາງກ່ອນ ຊິຂຶ້ນໄປເບິ່ງບ່ອນທຳບຸນ ບ່ອນບໍລິຈາກໃນບັດນີ້ນະ. ການໜ້າພໍ້ກັນໃໝ່. ສະຖານທີ່ບໍລິຈາກ.